ທຸກຄົນຮູ້ບໍ່ວ່າປະເທດລາວຂອງພວກເຮົານີ້ ມີໝູ່ບ້ານທີ່ອຸດົມສົມບູນ ທີ່ອ້ອມຮອບໄປດ້ວຍພູເຂົາ ແລະ ເຕັມໄປດ້ວຍແມ່ນ້ຳທີ່ອຸດົມສົມບູນໄປດ້ວຍທຳມະຊາດທີ່ສັນສ້າງຂຶ້ນມາ ແລະ ກໍທີ່ນີ້ລະດູຝົນສາມາດເດີນທາງໄປໄດ້ດ້ວຍເຮືອເທົ່ານັ້ນ. ແລະ ອີກອັນໜຶ່ງທີ່ສຳຄັນນັ້ນກໍຄື ຄວາມສວຍສົດງົດງາມຂອງສະຖານທີ່ແຫ່ງນີ້ທີ່ໂດ່ງດັງໄປທົ່ວປະເທດ ແລະ ທີ່ນີ້ນັ້ນກໍຄື ຕອນນີ້ກໍຮອດແລ້ວເນາະ, ອັນນີ້ກໍຈະເປັນບ້ານພູເກົ້ານາງເນາະ. ເຊິ່ງການເດີນທາງກໍຄືໄປໄດ້ດ້ວຍສາມທາງເນາະ, ກໍຄືໜຶ່ງກໍຄືທາງເຮືອເນາະ, ອັນທີສອງກໍຄືການໃຊ້ລົດຈັກ ຫຼືວ່າມໍເຕີໄຊຂີ່ໄປໄດ້ເນາະ. ຜູ້ໃດທີ່ວ່າເລເວວແຂງໆແດ່ກໍເດີນທາງດ້ວຍເທົ້າຍ່າງໄປໄດ້ເນາະ. ຊິວເກີນ ຂັບລົດເລີຍ. ນີ້ເປັນໝູ່ບ້ານຫຍັງເນາະ? ອັນນີ້ເປັນໝູ່ບ້ານພູເກົ້ານາງທາງໜ້ານະ. ໂຕນີ້ກໍໜ້າຈະແມ່ນຄືກັນ. ເພື່ອນຮ່ວມທາງຂອງຂ້ອຍມື້ນີ້ກໍຄືໂນລະຫວ່າງທາງເນາະທຸກຄົນ. ອັນນີ້ສະຕິກເກີລັບຂອງຊຽນຢູ່ປະເທດລາວນະທຸກຄົນ. ມີແຕ່ຊຽນຢູ່ນີ້ນະ. ອັນນີ້ຂອງໃຜວະ ດູດຊາຢູ່ນີ້. ຮອດນີ້. ຕໍ່ມາຂ້ອຍກະໃຊ້ເວລາວ່າງໃນການຖ້າເວລາໃຫ້ມັນຄ່ຳເນາະ, ຂ້ອຍກະອອກມາເບິ່ງວ່າແມ່ນ້ຳທີ່ມັນກວ້າງໃຫຍ່ໄພສານຢູ່ໝູ່ບ້ານນີ້ ມັນຊິມີປາທີ່ວ່າສາມາດຫາໄດ້ຕອນສວຍໄດ້ບໍ່ເນາະ. ຂ້ອຍກະລົງມາເບິ່ງຕາມສະພາບນ້ຳ ກະໂຫ ໂຄດໃສໂຄດປິ້ງເລີຍທຸກຄົນ. ແບບວ່າເຮົາມາເຫັນສະພາບນ້ຳແບບນີ້ນະ ແບບຢູ່ໄດ້ເບິດມື້ກໍໄດ້ນະ, ເພາະວ່າເຮົາດຳ ເຮົາໃສ່ໜ້າກາກ ແລ້ວກະໃສ່ສະໜອກເກິນຊ່ວຍຫາຍໃຈເລັກນ້ອຍໄດ້. ແລ້ວກະມີໄຟສາຍອັນໜຶ່ງເນາະ ທີ່ຂ້ອຍຕຽມມາຈາກບ້ານ, ແລ້ວກະມີຟິນອັນໜຶ່ງ, ແລ້ວກະສະໝວກຍິງປາອັນໜຶ່ງເນາະ ທີ່ວ່າເອົາມາໄວ້ຍິງປາ ປາສະຫຼາມ. ໂດຍ. ເບື່ອໜ່າຍແລ້ວໂນ ເບື່ອໜ່າຍແລ້ວ. ຄ່ອນຂ້າງວ່າໂອເຄຢູ່ເດ້ນີ້. ແມ່ນເນາະ ມີຄວາມໝາຍເນາະເມື່ອກີ້ນີ້. ເວົ້າດີໆ ເມື່ອກີ້ນີ້ລາວມາຄັ້ງແລກ ລາວເຄີຍຫຍັງ? ບໍ່ ໄດ້ແລ້ວ ແບບເອີ້ນວ່າກິດຈະກຳແບບນັ້ນ ແບບນີ້ເນາະ, ກິດຈະກຳແບບມາກິນເຂົ້າຮ່ວມກັນຊີ້ນະ, ເດີນທາງມາຊີ້ນະ ມັນຍາກ ກວ່າມັນຊິເກີດຂຶ້ນໄດ້ນະ. ຄົນທີ່ບໍ່ເຄີຍມີປະສົບການມາກ່ອນເນາະ ກໍຕັດສິນໃຈຍາກວ່າຈະມາຫຼືບໍ່ມາ. ໂອເຄ. ອັນເອື້ອຍມາກັບໝູ່ບໍ່? ແບບແມ່ນບໍ່? ມາກັບໝູ່ເມື່ອກີ້ ເດ້ ບອກແລ້ວ ຄັນມາຄົນດຽວມັນຍາກ, ຂັ້ນຕ່ຳຕ້ອງສອງຄົນ ຕ້ອງມີໝູ່ນຳ. ໂອເຄ ໂອເຄ ຈົບໄປ. ອັນນີ້ເຈົ້າມາຈັກເທື່ອລະ? ໂອ້ຍ ຄັ້ງແລກ. ຖາມຄົນອື່ນ ຖາມຄົນອື່ນ. ຂໍເລົ່າກ່ອນວ່າ ບໍ່ໜ້າເຊື່ອເລີຍ ປະເທດລາວຈະມີສະຖານທີ່ທີ່ສວຍງາມ. ອັນນີ້ກໍເປັນຄັ້ງແລກຂອງຂ້ອຍທີ່ໄດ້ເດີນທາງມາພູເກົ້ານາງເນາະ. ເບິ່ງຈົນຈົບຄລິບມາຮອດນີ້ ກໍຝາກທຸກຄົນກົດໄລ ກົດໃຈ ກົດຕິດຕາມໃຫ້ເດີ.